ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ບໍ່ວ່າຈະຢູ່ໃນປະເທດ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍອີກແລ້ວເນາະ. ຕອນນີ້ບ່າວນຶກກໍຍັງຄົງຢູ່ບ້ານຫ້ວຍສະແງມ ເມືອງໄຊຍະ ແຂວງໄຊຍະ. ຄລິບນີ້ກໍຊິມາຢ້ຽມຢາມຖາມຂ່າວນ້ອງໃໝ່ເນາະ. ນ້ອງໃໝ່ໃຫຍ່ ບໍ່ແມ່ນນ້ອງໃໝ່ນ້ອຍ. ຈັກໜ້ອຍບ່າວນຶກຊິໄປຢາມພໍ່ແມ່ຂອງນ້ອງໃໝ່ນ້ອຍກ່ອນ. ເບິ່ງນ້ອງໃໝ່ເຮັດຫຍັງຢູ່ນັ້ນພຸ້ນບໍ? ອັນນີ້ແມ່ນແມ່ນ້ອງນາລີ. ສະບາຍດີແມ່ນ້ອງນາລີເດີ. ສະບາຍດີເນາະ. ກຳລັງ ນີ້ນ້ອງໃໝ່ເຮັດຫຍັງຢູ່ນີ້ນະ? ກຳລັງປອກມັນແກ້ວຢູ່. ສະບາຍດີເດີແມ່ເດີ. ສະບາຍດີນ້ອງໃໝ່ເດີ. ສະບາຍດີ. ມື້ດີແລ້ວບໍ່? ຫຶ? ໂອ້ ຜູ້ໃດເອົາອັນນີ້ມາ? ລີ ເຈົ້າເຄີຍກິນບໍ່? ເອີ້ນວ່າແມງຫຍັງເກາະ? ຈັກຈັ່ນນະ? ອໍ ນ້ອງໃໝ່ ເຮັດຫຍັງ? ຮະ? ເຜືອກ ເອີ້ນເຜືອກເດີ ບໍ່ແມ່ນໝາກເຫັບໃດ. ຕອນໝາກເຫັບຕົກມັນສ່ຳນີ້ນີ້ແຫຼະ ນ້ອງໃໝ່ ຕົກໃສ່ອັນເຮືອນເຂົາຢູ່ອັນນະຄອນຫຼວງວຽງຈັນນະ ນີ້ ສ່ຳນີ້ແຫຼະ ຖືຫົວ ໝາກເຫັບສ່ຳນີ້ແຫຼະພີ່ນ້ອງເນາະ. ຕອນມັນຕົກເຮັດໃຫ້ອັນເຮືອນຊານບ້ານຊ່ອງອັນຢູ່ວຽງຈັນພຸ້ນນະ ໄດ້ຮັບຜົນເສຍຫາຍຢ່າງໜັກແຮງ. ກະເບື້ອງແບບໜາໆຍັງແຕກ. ບາງທ້ອງຖິ່ນກະກຳລັງຈັດງານສົບແມ່ນຫຍັງຫັ້ນນະ ຄົນເສຍນະ. ກະຍັງແບບນັ້ນ ແລ້ວກະບາງບ່ອນກະກຳລັງແຕ່ງງານ. ແລ້ວໝາກເຫັບຕົກກະເລີຍແບບ ປາດ ເສຍຫາຍຢ່າງໜັກ ແລ້ວກະ ມີຄົນເສຍເດ້ຫວາ? ແມ່ນ ພໍດີໝາກເຫັບຕົກ ແລ້ວກະເຂດທີ່ອັນມີເຮືອນດີຫັ້ນນະ ມີເຮືອນຄົນເສຍຊີວິດຫັ້ນນະ ແລ້ວເຂົາກຳລັງງານສົບ ງານສົບອີ່ຫຍັງຕ່າງໆ ແລ້ວໝາກເຫັບພໍດີຕົກມາ ແລ້ວກະປາດໂທ້ ງານແບບອັນນັ້ນເລີຍ ເປັນມະຍຸມະຍະໄປ. ໂອ້ຍ ບາງທ້ອງຖິ່ນກະກຳລັງແຕ່ງງານເນາະ. ຄູ່ບ່າວສາວຄືຊິເສຍໃຈແຮງ ຄືຊິແບບ ຂອບໃຈເດີ. ຊິເຮັດອັນນີ້ກິນກັບເຂົ້າບໍ່? ໂດຍ. ໂອ້ ບໍ່ມີຫຍັງກິນ ກິນເຜືອກກັບເຂົ້າບໍ່? ແມ່ນລະ. ເອົ້າ ບໍ່ແມ່ນວ່າກິນເຜືອກແທນເຂົ້ານີ້? ບໍ່. ເຄີຍກິນເຜືອກແທນເຂົ້າບໍ່? ບໍ່ ບໍ່ເຄີຍ. ບໍ່ເຄີຍ. ເຂົ້າໃຈຢູ່ບໍ່? ແບບບໍ່ມີເຂົ້າແລ້ວກິນອັນນີ້ແທນເຂົ້ານີ້ ເຂົ້າໃຈຢູ່ເນາະ? ບໍ່ເຄີຍເນາະ? ບໍ່ເຄີຍກິນ. ອໍ ຕອນບໍ່ມີເຂົ້າເຮັດຫຍັງ ກິນຫຍັງແທນເຂົ້າຊັ້ນນະ? ກໍອົດເອົາ. ອົດເອົາເນາະ. ໂດຍ. ອົດເອົາກໍເຈັບກະເພາະ. ໂອ້ ຖາມແມ່ດູ ແມ່ຈຶ່ງຮູ້ ເນີ້ຍ. ຕອນບໍ່ມີເຂົ້າກິນນີ້ ເອົາຫຍັງມາກິນແທນເຂົ້າ? ເຄີຍບໍ່? ເຄີຍເອົາອັນຢ່າງອື່ນມາກິນແທນເຂົ້າບໍ່? ຕອນທີ່ບໍ່ມີເຂົ້າຫັ້ນນະ ຕອນອຶດເຂົ້າຫັ້ນນະ ເອົາຫຍັງມາກິນແທນເຂົ້າ? ເອົາໝາກກ້ວຍເດ້. ກິນກ້ວຍ. ເອົາກິນເດ້. ອໍ ກ້ວຍແທນເຂົ້າແມ່ນບໍ່? ແຕ່ກີ້ເນາະ. ອໍ ສຳລັບລູກແທ້ ລາວ ຄັນບໍ່ມີລາວ ເຮົາກິນມັນຕົ້ນ. ເອົາ ກິນມັນຕົ້ນແທນເຂົ້າ. ອັນນີ້ກໍແມ່ນແມ່ນບໍ່? ອັນນີ້ບໍ່ແມ່ນ ອັນນີ້ມັນເຜືອກ. ເຜືອກບໍ່ເຄີຍກິນແທນເຂົ້າບໍ່? ບໍ່. ລູກແທ້ກໍເຄີຍກິນ ເຄີຍກິນ ກິນເຜືອກ ກິນມັນ ກິນໝາກໄມ້ໝາກຕອກ ແລ້ວກໍກິນຜັກ ກິນຫຍ້າແທນເຂົ້າ ເຄີຍກິນຢູ່ ແຕ່ກີ້ນະ. ອັນນີ້ນ້ຳມັນລາວເຮົາຈື່ກິນ ຕົ້ມກິນ. ອັນນີ້ລາວຊິຕົ້ມ. ຊິຕົ້ມ. ຕົ້ມກໍກິນກັບເຂົ້າແມ່ນບໍ່? ກິນກັບເຂົ້າເນາະ. ແມ່ນລະ ກິນກັບເຂົ້າ. ບໍ່ເຄີຍກິນເດ້ ຄັນກິນອັນນີ້ແລ້ວກໍແລ້ວເຂົ້າເລີຍ. ອາຍເດ້. ໂອ້ ບໍ່ໄດ້ກິນເຂົ້າເທື່ອບໍ່? ບໍ່ໄດ້ກິນເຂົ້າເຊົ້າ. ຮະ? ເຂົ້າເຊົ້າບໍ່ໄດ້ກິນເທື່ອ 11 ໂມງແລ້ວນະ. ບໍ່ກິນເຂົ້າເຊົ້າເທື່ອ. 11 ໂມງ 2 ໂມງ ປະມານ 2 ໂມງ 1 ໂມງລາວກິນເຂົ້າເຊົ້າ. ກິນດິບໄດ້ບໍ່? ຮະ? ກິນດິບບໍ່ໄດ້. ບໍ່ເຫັນແຈ້ງຢູ່ ມີແສງບັງຢູ່. ກິນດິບໄດ້ບໍ່? ມັນຄັນບໍ່? ຄັນ. ລອງກິນເບິ່ງ. ຄັນອາຍແທ້ ກິນອັນນີ້ແລ້ວກະບໍ່ກິນເຂົ້າເລີຍ ອີ່ມ. ຮະ? ນ້ຳກອກມາແລ້ວບໍ່? ມາແລ້ວ. ມາແລ້ວບໍ່? ຫາມາໄດ້ສອງສາມມື້. ຄັນນ້ຳກອກບໍ່ມານີ້ລຳບາກນຳພີ່ນ້ອງ. ນ້ຳກອກບໍ່ມາແລ້ວໄປເອົານ້ຳຫ້ວຍ. ເອົານ້ຳຫ້ວຍ ເອົານ້ຳສ້າງແມ່ນບໍ່? ແມ່ນລະ. ເຮົາມີນ້ຳສ້າງ ມີບໍ່? ບໍ່ມີ. ຂອງເຂົາ ບໍ່ມີ ເອົາ ເປັນຫ້ວຍ. ເປັນຫ້ວຍ ແລ້ວໄປຕັກ ຂຸບໄດ້ໜ້ອຍໜຶ່ງ. ອັນນັ້ນແຫຼະ. ໄປຕັກ. ຄິດວ່າເປັນນ້ຳຫ້ວຍແລ້ວໂຕກເອົາ ບໍ່ແມ່ນເນາະ. ນ້ຳສ້າງ ກໍຄືນ້ຳສ້າງນ້ອຍເນາະ. ເຮົາຂຸດ ເຮົາບໍ່ໄດ້ໃສ່ທໍ່ແມ່ນບໍ່? ບໍ່ໄດ້ໃສ່ທໍ່ ມີແຕ່ ຢູ່ຫີນຫັ້ນຕິ? ແມ່ນ. ອໍ ຢູ່ ມັນບໍ່ເປື້ອນບໍ່? ໄກ່ມີຫຍັງບໍ່ ເຄຍບໍ່ ອັນນັ້ນບໍ່? ເຮົາໄປ ເອົາມາໃຊ້ຊື່ເນາະ ບໍ່ໄດ້ກິນບໍ່? ເອົາມາໃຊ້ ຖ້າກິນແລ້ວໄປຊື້ນ້ຳດື່ມ. ຊື້ນ້ຳດື່ມຢູ່ເຮືອນອ້າຍເຢັງຕິ? ແມ່ນລະ. ອ້າຍເຢັງຂາຍນ້ຳດື່ມຢູ່. ບາງເທື່ອບໍ່ມີ. ອັນນີ້ເດ ອັນນີ້ເດ ນ້ຳກອກບໍ່ນີ້? ໂຕນັ້ນແມ່ນນ້ຳກອກ. ນ້ຳກອກເນາະ ນ້ຳກອກນີ້ໃຊ້ດີຢູ່. ນ້ຳກອກ ນ້ຳທີ່ ນ້ຳກອກນີ້ນະ ເຂົາເອົາຢູ່ອັນກາຍໄປບ້ານເກີດເມືອງນອນຂອງບ່າວນຶກພີ່ນ້ອງເນາະ ຕໍ່ສາຍມາເນາະ ຂຸດສາຍມາ ມັກໄກໆເດ້ ກາຍໄປບ້ານບ່າວນຶກພຸ້ນແຫຼະ. ເນຍໂປມົນຕົວນະ ຫ້ວຍງາວເນາະ. ບ້ານບ່າວນຶກກໍຄືຊື່ບ້ານຫ້ວຍງາວ ຫ້ວຍເພາະກໍແມ່ນ ຫ້ວຍງາວກໍແມ່ນ. ຫ້ວຍເພາະແມ່ນເຂົາເອີ້ນຊື່ອັນບ້ານເກົ່າ. ເນຍໂປມົນເຕຍ ໂປມົນຕົວ. ແມ່ເຮັດຫຍັງ? ໂອ້ ແມ່ ແມ່ຫຍັງ? ແມ່ເຮັດຫຍັງ? ຂ້ອຍຖາມແມ່ວ່າມີລ້າງບໍ່? ແມ່ວ່າບໍ່ຕ້ອງລ້າງ ຂ້ອຍວ່າມັນເປື້ອນ. ອໍ ຈະຍົວ ຈະຍົວໜໍ່ເລີຍ. ໂອ້ ກະແກນໜຶ່ງ. ລ້າງໜ້ອຍ ລ້າງໜ້ອຍໜຶ່ງເນາະ. ລະເອື້ອຍວ່າໃຫ້ມັນ ຮະ? ລ້າງເນາະ. ມື້ນ້ອງໃໝ່ແຮງ ແຂງແຮງຂຶ້ນແລ້ວເນາະ. FC ທີ່ເຂົ້າມາໃໝ່ອາດຈະບໍ່ຮູ້ເນາະ ແຂນເບື້ອງຊ້າຍຂອງນ້ອງໃໝ່ນະ ມັນຫັກ ນ້ອງໃໝ່ຍັງໃສ່ເຫຼັກຢູ່ ຕອນນີ້ຍັງບໍ່ໄດ້ເອົາອອກເທື່ອ. ໜ້າຈະປີໜ້າພຸ້ນແຫຼະຈຶ່ງໄດ້ເອົາອອກເນາະ. ແມ່ນແລ້ວ. ໃຫ້ກະດູກມັນແຂງແຮງກ່ອນ ໃຫ້ມັນຈອດຕິດກັນໃຫ້ດີກ່ອນ. ນ້ອງໃໝ່ກັບເອື້ອຍຂີ່ລົດຈັກລົ້ມຢູ່ຄັນນາບໍ? ແມ່ນບໍ? ລົ້ມຢູ່ນາ. ແມ່ນແລ້ວ ຢູ່ນາ. ອໍ ຢູ່ນາ. ທາງມື່ນບໍ? ມື່ນເດ້. ມັນທາງມື່ນຈຶ່ງລົ້ມເນາະ. ອໍ ຝົນຕົກແລ້ວທາງມື່ນ. ເວົ້າຄືນດູ ຝົນຫຍັງ? ຝົນຕົກ. ຝົນຕົກອັນນີ້ ຫົວຈົນເຈັບທ້ອງ ນ້ອງອັນປະຍົງມາກິ້ວແຂນ. ກໍລາວກໍເວົ້າເກັ່ງຂຶ້ນແລ້ວເດ້ ເພາະວ່າອ້າຍບອກນະ. ລາວວ່າຝົນຕົກ ລາວວ່າຝົນຕົກ ຕົກ ຕົກ. ລາວກໍເວົ້າເກັ່ງຂຶ້ນແລ້ວເນາະ. ຄັ້ງນີ້ເວົ້າບໍ່ໄດ້. ອ້າຍບູລີ ບູລີເຂົາເຈົ້າວ່າຊັ້ນ. ອ່ະ ບູລີຫຍັງ? ສອນເຂົາໃຫ້ເວົ້າຈະແຈ້ງ ໃຫ້ມັນຄ່ອງແດ່ເນາະ. ແມ່ນ ອ້າຍນ້ອງໄປຫຍັງ? ໄປຊອກງົວແລ້ວ. ໄປຊອກງົວບໍ? ເວົ້າຊ້ຳເທື່ອເນາະ ແມວລະສູງ. ກໍຄືຄົນໄປອັນນີ້ນີ້ ໄປ ລົວະ ລະເມີນີ້. ອໍ ມົ້ງ ມົ້ງ ລະສູງ ແມວ ຄືກັນ. ສ້າງ ຊົນເຜົ່ານ້ອງນີ້ ສ້າງຫຍັງ? ໂອ້ຍ ຄົນຍວນບໍ? ອາກອຍເດ້. ອໍ ບໍ່ເຄີຍໄດ້ຍິນນະ. ອາກອຍ ອ້າຍແມ່ນວ່າອາກອຍເດ້. ພວກນ້ອງນີ້ເອົາວ່າອາກອຍ. ໃຊ່ ຈະຍັງໄງ ຈິມົວແມ່. ຈິມົວເດ້. ອັນນີ້ນະ ຈິມົວ. ບໍ່ແມ່ນ ອັນນີ້ ປອອົວ ຈິຕໍນໍ ນະ. ຢ້ານບໍ່ປ່ວຍ. ເອົາໃສ່ນ້ຳບໍ່ປ່ວຍເສື້ອ. ບາງເທື່ອເຮົາເອົາໂຕໃໝ່ມາແລ້ວ ຄືເຮົາຕົ້ມບໍ່ປ່ວຍ ກໍຢ້ານບໍ່ປ່ວຍ. ນີ້ເນາະ ຫາກເຫັນຄັ້ງແລກ ຕົ້ມ ຫຼືວ່າແກງອັນນີ້ໃສ່ອັນຜັກຫອມ. ນີ້ຈະກໍໄດ້ແລ້ວ ລອກຕໍ່ໄກ ລອກຕໍ່ຫັ້ນນະລູກ. ແລ້ວກໍຜັກອັນນີ້ຜັກຫຍັງນີ້ນະນ້ອງໃໝ່? ຕົ້ນນັ້ນລະຕູ້ເຂົາເອົາໄປໃສ່ຕົ້ມໄກ່ຫັ້ນນະ. ຕົ້ມໄກ່ນະ. ແລ້ວອັນນີ້ບໍ່ແມ່ນຕົ້ມໄກ່ເດ້ ຄືໃສ່ ບໍ່ຮູ້ ໄປກໍວ່າແມ່ວ່າເປັນຫຍັງເອົາມາໃສ່ ແມ່ກໍວ່າ ອັນໃດມັນຫອມກໍໃສ່ເລີຍເນາະ. ໃສ່ ຕາມທີ່ມັກເນາະ. ບໍ່ມີເຮົາເດ້ ນະ. ປະມານຈັກຊົ່ວໂມງເນາະ? ປະມານ 30 ນາທີຊິຕິ ບໍ່ຮູ້. 30 ນາທີບໍ່? Cha ko kan ko ko do lu le. Do pe cha thung ko che ta mu. Ko ko kun do be te. Te ai ning ko lu che pe ku cha mu. ອາຊີ ກິນນ້ຳມັນໝູບໍ່ເນາະ? ຢູ່ສັນຍານ ບາງປ້ຳເຂົາເປີດແລ້ວ ບາງປ້ຳບໍ່ເປີດ. ຊື້ຂະໜົມຂອງກິນເດ້ ນ້ອງໄມ້. ໂດຍ. ເອົາ ຂອບໃຈເດີ. ຊິກັບແລ້ວ ກິນໝູປີ້ງ ກິນຂະໜົມກັບເຂົ້າ. ກິນກໍສູ່ເຂົາມັກກິນ ນະ. ລາວກິນຂະໜົມກັບເຂົ້າໄດ້ກິນ. ລາວມັກກິນບໍ່? ລາວກິນຂະໜົມໄດ້ກິນໂຕນີ້ນະ ລາວເອົາເງິນໃຫ້ຊື້ ລາວເອົາມາ ລາວຕັບເຂົ້າມາ ລາວ ອັນນັ້ນນະ ກິນອັນນັ້ນນະ ຂະໜົມອັນນັ້ນນະ. ລາວໄປຊື້ມາ ລາວກິນເຂົ້າ ລາວຕັບໄວ້ໃສ່ເຂົ້າ ລາວເອົາປົນກັນກິນເລີຍ. ລາວມັກກິນ. ໜັງສື ຂອບໃຈອ້າຍເດ້ ຂອບໃຈອ້າຍ. ໜັງສື ອ້າຍຊື້ໃຫ້ນ້ອງມີນາຄືກັນໝົດ ນ້ອງມີນາ ນ້ອງນາລີເດ້. ຈັກໜ້ອຍກໍຊິໄປຢາມອັນພໍ່ແມ່ນ້ອງໄມ້ເດ້ ໄປອັບເດດໃຫ້ FC ໄດ້ເບິ່ງເນາະ. ນ້ອງໄມ້ກໍມາ ແຕ່ວ່າລາວກັບໄປແລ້ວ ມື້ນີ້ນະ. ລາວມາມື້ໃດກໍ ວັນທີຫຍັງກໍ ລາວມາກິນດອງນ້ອງປ້າຈຽງ. ອໍ ເຂົາກິນຢູ່ນີ້ບໍ່? ເຂົາກິນຢູ່ນີ້. ບໍ່ໄດ້ຍິນຂ່າວຊັ້ນເດ ເຂົາບໍ່ບອກອ້າຍຊ້ຳ. ບໍ່ຮູ້ນຳເຂົາ ເຂົາກໍມາບອກເຮົາໄວ້ ເຂົາບໍ່ບອກເນາະ. ພໍ່ແມ່ລາວບໍ່ໃຫ້ລາວເອົາຜົວເນາະ. ແຕ່ວ່າລາວ ຕອນລາວມາ ລາວກໍວ່າ ເປັນຫຍັງພໍ່ແມ່ກໍບໍ່ໃຫ້ເອົາຜົວ ເປັນຫຍັງເອົາ ລາວວ່າ ພໍ່ແມ່ຫັ້ນແນ່ບໍ່ໃຫ້ເອົາ ແລ້ວເຮົາ ຜົວເອົາໃຫ້ກິນ ກິນຕະຫຼອດ ລາວມີລູກແລ້ວ ລາວວ່າຊັ້ນ. ເອີ ມີລູກນຳກັນນະບໍ່? ເອີ ມີລູກແລ້ວ. ໂອ້ ສຸດຍອດ. ນີ້ກໍຜົວເອົາໃຫ້ກິນ ກິນ ກິນ ແລ້ວມີລູກ ເຂົ້າໃຈ. ເອີ ຮຽບຮ້ອຍເນາະ. ລາວວ່າ ມີລູກເນາະ. ມີປະມານ 5 ເດືອນແລ້ວ. ແລ້ວເປັນຫຍັງຄືບໍ່ປ້ອງກັນຊັ້ນນະ ໄວຮຽນ ຜູ້ຊາຍ ຜູ້ຊາຍກໍຄືຜູ້ຍິງ ຜູ້ຍິງກໍຄືຜູ້ຊາຍ. ໂອ້ ມັນໃຫຍ່ຫວາ? ກໍທຳມະດາ ບໍ່ໃຫຍ່ ບໍ່ຄ່ອຍໃຫຍ່ປານໃດ. ເນາະ. ໃຫຍ່. ກໍລາວເອົາຜົວ ແລ້ວນ້ອງໄມ້ກັບນ້ອງຫຍັງກໍເຂົ້າມາໝົດ ແຕ່ວ່າເຂົາກັບໄປແລ້ວ ຊື້ສິ້ນ ຊື້ຜ້າມາໃຫ້ນ້ອງໄມ້ ແມ່ນ້ອງໄມ້ນະ ລາວເອົາໄປແລກເຂົ້າຢູ່ນຳເອື້ອຍໄພ. ຮະ? ລູກສາວຊື້ສິ້ນໃຫ້ແມ່ ແຕ່ວ່າແມ່ເອົາໄປແລກເຂົ້າ. ເອີ. ອໍ ນ້ອງໄມ້ນະ. ນ້ອງໄມ້ຊື້ຊີ້ນໝູມາ. ສິ້ນ ສິ້ນ ສິ້ນນົມ. ສິ້ນ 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 ວ່າສິ້ນ ສິ້ນ ບໍ່ເປັນ ສິ້ນ ເອີ ສິ້ນ ສິ້ນ ເອີ ສິ້ນ ສິ້ນ ຜ້າສິ້ນ ສິ້ນນົມ ພາສາໄທເຂົາເອີ້ນວ່າຜ້າຖົງ ຜ້າສິ້ນ. ເອົາໄປແລກ. ເອີ ເອົາໄປ ແລກ ນ້ອງໄມ້ຊື້ສິ້ນມາໃຫ້ແມ່ ແຕ່ວ່າແມ່ເອົາໄປແລກເຂົ້າກິນ. ຢ້ານບໍ່ໃຫ້ ຢ້ານບໍ່ມີເຂົ້າໃຫ້ ແຕ່ວ່າລາວກໍຊື້ເຂົ້າຕະຫຼອດໃຫ້ນະ. ອໍ ປະມານລາວຊື້ 300,000 400,000 200,000 ນັ້ນແຫຼະ. ອໍ ລາວຊື້ແລ້ວລາວກໍໂທຫາຂ້ອຍວ່າ ບໍ່ ແມ່ໄປເອົາເຂົ້າຢູ່ຕະຫຼາດຕະຫຼອດ. ແລ້ວກໍເອົາພໍ່ແມ່ເລີຍ. ເດ້ ອັນພໍ່ນ້ອງໄມ້ໄປຫຍັງມາມື້ກີ້ ຈັບມີດມາບໍ່? ເຫັນອ້າຍນັ່ງລົມນາລີຢູ່ນອກຫັ້ນເນາະ ແລ້ວລາວເຈີໃສ່ອ້າຍ ແລ້ວລາວຖອຍກັບ ແລ້ວລາວກໍຈອບເບິ່ງອ້າຍຢູ່ ລາວບໍ່ກ້າມາ. ຢ້ານລາວເຫັນອ້າຍແລ້ວລາວອາຍຕິ. ເອີ ຂີ້ອາຍ. ຂີ້ອາຍ. ບໍ່ຮູ້ອາຍຫຍັງເນາະ. ບໍ່ຮູ້ ຂ້ອຍກໍ ບໍ່ ອ້າຍບໍ່ໄດ້ໄປຫຼິ້ນນຳດົນນະຕິເນາະ. ແມ່ ພໍ່ນ້ອງໄມ້ລາວບໍ່ຄ່ອຍປາກ ລາວຄ່ອຍກໍເບິ່ງໄປ ລາວຄ່ອຍກໍເປັນຕາຢ້ານນະ. ມື້ນັ້ນເນາະ ນ້ອງໄມ້ແຊັດຫາອ້າຍເນາະ ລາວແບບ ລາວເວົ້າພາສາມົ້ງປົນພາສາລາວຫັ້ນນະ. ເອີ ແລ້ວບັດນີ້ລາວວ່າກູເນາະ ກູມັນແປວ່າຂ້ອຍແມ່ນບໍ່? ເອີ ແລ້ວບັດນີ້ອ້າຍກໍເຂົ້າໃຈຜິດ ຄືວ່າຄິດວ່າອັນນ້ອງໄມ້ອັນເວົ້າແບບຄຳບໍ່ສຸພາບຫັ້ນນະ ຄິດວ່າເວົ້າກູວ່າມຶງໃສ່ກັນຫັ້ນນະ. ເອີ ນ້ອງເຂົ້າໃຈບໍ່? ເພາະວ່າລາວວ່າ ກູບໍ່ໄປບ້ານແລ້ວ ກູບໍ່ຖ່າຍຄລິບມາຫຍັງຫັ້ນນະ. ອ້າຍກໍຄິດວ່ານ້ອງໄມ້ວ່າເວົ້າແບບບໍ່ສຸພາບ ແຕ່ຄວາມຈິງແລ້ວອ້າຍເຂົ້າໃຈຜິດເນາະ ອ້າຍເຂົ້າໃຈຜິດ ຄິດວ່ານ້ອງເວົ້າກູມຶງມຶງໃສ່ອ້າຍຫັ້ນນະ. ເອົ້າ ນ້ອງໄມ້ຄືເວົ້າບໍ່ສຸພາບໃສ່ອ້າຍເນາະ. ລາວເວົ້າ ອ້າຍກໍເລີຍແບບ ບໍ່ຢາກໄປຖ່າຍຄລິບຫັ້ນນະ. ກໍຢາກຊິໃຫ້ນ້ອງໃໝ່ມາເຮືອນ ແລ້ວກໍຊິໄປບອກນ້ອງໃໝ່ຫັ້ນນະ. ໄປຂໍໂທດນ້ອງໃໝ່ ເຂົ້າໃຈຜິດ ຄິດວ່ານ້ອງໃໝ່ມັນເວົ້າບໍ່ສຸພາບຫັ້ນນະ. ແຕ່ກີ້ນ້ອງໃໝ່ກໍຢາກໄປຫາເງິນເດ້ ຢາກໄປຫາເງິນ. ເຮົານຶກໄປຖ່າຍຄລິບກະນາລີນະ. ບໍ່ແມ່ນ ຜູ້ໃດນະ? ດຽວຍາວພີລີແລ້ວກວ່າ. ບໍ່ແມ່ນ ລູກສາວຢູ່ເທິງ. ລູກສາວລຸງຈົວບໍ່? ບໍ່ແມ່ນ ບໍ່ແມ່ນ. ລູກສາວເປັນຜູ້ ລູກສາວກົບລໍ ອັນນັ້ນແມ່ນຫຼານແລ້ວ. ເຫັນອັນເດັກນ້ອຍຍ່າງໄປເນາະ ຜູ້ສາວ ກິນເຂົ້າຕົ້ມໄກ່ເນາະ. ຍັງເວົ້າເລື່ອງນ້ອງໃໝ່ບໍ່ສຸດເທື່ອເນາະ. ນ້ອງໃໝ່ເນາະ ນ້ອງໃໝ່ຄືເວົ້າກູມຶງໆໃສ່ບ່າວນຶກເນາະ ຊີ້ນະ. ບ່າວນຶກຄິດວ່າອັນເວົ້າຄຳບໍ່ສຸພາບໃຫ້ບ່າວນຶກ. ລາວບໍ່ ແລ້ວ FC ກໍຫຼາຍຄົນກໍວ່ານ້ອງໃໝ່ເວົ້າບໍ່ດີຄືກັນເດ້ບັດນີ້. ລາວວ່າ ແຕ່ນ້ອງໃໝ່ກໍຄືບອກວ່າ ນ້ອງໃໝ່ບໍ່ໄດ້ກັບບ້ານແລ້ວ ນ້ອງໃໝ່ບໍ່ໄດ້ຖ່າຍຄລິບແລ້ວ ນ້ອງໃໝ່ກໍຄືບໍ່ເວົ້າແບບນີ້ນະ. ນ້ອງໃໝ່ວ່າ ກູບໍ່ໄປບ້ານແລ້ວ ກູບໍ່ໄປຖ່າຍຄລິບແລ້ວ ຊີ້ນະ. ແຕ່ບັດນີ້ອ້າຍຄິດວ່າຄຳວ່າກູເນາະ ກູມັນບໍ່ສຸພາບເດ້ເນາະ. ລາວຄືບອກວ່າຂ້ອຍຫັ້ນນະ. ລາວຂຽນ ລາວຂຽນດ້ວຍ. ບໍ່ ບັນທຶກສຽງມາ. ບັນທຶກສຽງມາວ່າກູຫຍັງແນວໃດນະ. ແລ້ວເຂົາຄິດວ່າກູມຶງ ກູມຶງ. ແມ່ນ ອ້າຍນີ້ກໍເຂົ້າໃຈຜິດເນາະ ຄິດວ່າກູມຶງໆຫັ້ນນະ ເວົ້າບໍ່ສຸພາບເນາະ. ຕອນລາວບໍ່ໄດ້ຮຽນ ລາວບໍ່ມີໃຜສອນໃຫ້. ຕອນຂ້ອຍຮຽນ ມ.1 ແລ້ວອາຈານກໍສອນວ່າບໍ່ຕ້ອງເວົ້າຄັນກູມຶງ. ແມ່ນ ມັນບໍ່ສຸພາບ ເວົ້າສ່ຳນີ້ແລ້ວມັນບໍ່ສຸພາບ ເວົ້າວ່າຂ້ອຍເຈົ້າ. ຈັກໜ້ອຍຊິມີເລື່ອງນຳກັນຫັ້ນນະ. ຕ້ອງແມ່ນເປັນສ່ຽວກັນກ່ອນ ມັນຈຶ່ງເວົ້າໄດ້. ແຕ່ວ່າບາງສ່ຽວຫັ້ນກະຍັງເວົ້າສຸພາບຄືກັນໄດ໋. ບາງເທື່ອເຂົາກໍ ບາງຄົນ ບາງຄົນເປັນສ່ຽວກັນກໍເວົ້າກູມຶງໆ. ບາງສ່ຽວບາງຄູ່ນີ້ກໍເວົ້າສຸພາບນຳກັນເອົານະ. ຂ້ອຍເວົ້າເຈົ້າ. ຂ້ອຍເຈົ້າ. ສ່ວນຫຼາຍອ້າຍນີ້ບໍ່ໄດ້ ເຖິງວ່າເປັນສ່ຽວກໍບໍ່ໄດ້ວ່າກູວ່າມຶງ. ຄັນບໍ່ຈຳເປັນແທ້ໆ ເຂົາເວົ້າໃຫ້ເຮົາຕະຫຼອດ. ກໍຄືວ່າເວລາເຂົາເວົ້າໃສ່ກູໃສ່ເຮົາ ໃສ່ກູໃສ່ມຶງເນາະ ເຮົາບອກຂ້ອຍ ເຂົາໂດຍເຈົ້າໆໃສ່ເຂົາ ກໍມັນຄືບໍ່ ຈັ່ງໃດ ມັນຈັກຊິວ່າແນວໃດ ມັນບໍ່ຄືມັນຫຍັງຫັ້ນນະ. ກໍເລີຍເວົ້າ ສ່ວນຫຼາຍມັນ ອ້າຍໄປຮຽນຢູ່ຫວຽດນາມເນາະ ເຂົາເວົ້າ ເຂົາລືມແລ້ວວ່າກູວ່າມຶງຫັ້ນນະ. ຄືເອື້ອຍລີຄືກັນ ຢູ່ບ້ານເອື້ອຍລີນະ ວ່າກູວ່າມຶງໃສ່ກັນໝົດ. ໃສ່ອ້າຍ ເວົ້າໃສ່ອ້າຍກັບນ້ອງກັບເອື້ອຍກັບອີ່ຫຍັງ ລຸງປ້າເອົາອາອີ່ຫຍັງ. ລາວຄົນລາວສ່ວນຫຼາຍເຂົາກໍວ່າກູ ແຕ່ວ່າ ກູ ກູວ່າຂ້ອຍ. ກູນະ ວ່າແມ່ນຂ້ອຍ. ກູຂ້ອຍ ກູຂ້ອຍ ແລ້ວກໍຂ້ອຍຮັກເຈົ້າ. ກູກໍ ກູກໍນະ ເຂົາວ່າບໍ່ແມ່ນກູມຶງ ກູມຶງ. ອັນນີ້ບໍ່ແມ່ນ. ກະຫັ້ນ ແຕ່ກູບໍ່ພໍຍັງວ່າມຶງອີກ ກະແມ່ນແລ້ວຊັ້ນນະ ມັນຄຳທີ່ບໍ່ສຸພາບເນາະ. ແຕ່ກະລືມເວົ້າຕັ້ງແຕ່ນ້ອຍ ພໍ່ແມ່ເວົ້າມາແຕ່ນ້ອຍ ສອນມາແຕ່ນ້ອຍກໍເປັນແນວນີ້. ແຕ່ວ່ານຳຄົນອື່ນກໍບໍ່ສຸພາບ. ນ້ອງໃໝ່ ເບິ່ງດູແຂນ FC ເບິ່ງດູ ງ່າຍຂຶ້ນ ບໍ່ໄດ້. ບາງເທື່ອລາວກໍ ມັນແມ່ນເຫຼັກບໍ່ ອັນຕຸດໆໆໆນີ້ ຫຼືວ່າບ່ອນຮອຍຫຍິບຊື່ໆບໍ່? ຮອຍຫຍິກ ນີ້ແມ່ນຮອຍຫຍິກ ຫຍິບມັນຢູ່ໃນນີ້ເນາະ. ເຫຼັກຢູ່ເທິງນີ້ ເຂົາໃສ່ສຳອັນ. ສົມມຸດເຮົາເຮັດຈັ່ງຊີ້ ໃຫ້ເຮົາສຳຜັດໄດ້ບໍ່? ສົມມຸດເຮົາເຮັດໄດ້ ບໍ່ຮູ້ ບໍ່ໄດ້ຕິ. ບາງເທື່ອລາວ ບາງເທື່ອກໍຄັນ ມີແຮງຢູ່ເນາະ ແມ່ນບໍ່? ນີ້ ແຮງບໍ່? ລອງຈັບນິ້ວມືດູ ແຮງໆ ສ່ຳນີ້ ສ່ຳນີ້ບໍ່? ມືສັ່ນຢູ່. ມືກໍສັ່ນຢູ່. ກຳແຮງ ມືສັ່ນ. ບໍ່ມີ ແຕ່ກໍມີແຮງຂຶ້ນເລື້ອຍໆແລ້ວ. ປີໜ້າພຸ້ນແຫຼະ ຈຶ່ງເອົາເຫຼັກອອກ. ເຮົາໄປໝໍແລ້ວ ເຂົາກໍວ່າໃຫ້ຍົກ ສ້ອນຈັກ ໃຫ້ເຮົາຮຽນເດ້ ຕອນເຮົາໄປກໍດູ. ຕົວນີ້ກໍຄຳກໍ ຄຳ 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 ຄັນ ມັນຄັນ. ນີ້ ຄ່ຳ ຄ່ຳ ຄ່ຳແລ້ວເຮົາກໍ ມັນຄັນ ມັນຊິດີຄັນມັນຄັນ ເພາະວ່າສົມມຸດເຮົາ ມັນມີແຜອີ່ຫຍັງຫັ້ນນະ ຕົວຢ່າງເຮົາລົ້ມ ຫຼືວ່າລົດລົ້ມອີ່ຫຍັງ ມັນມີແຜອີ່ຫຍັງເນາະ ມັນຄັນແລ້ວມັນຈະດີ ເຂົາວ່າ ຄັນແລ້ວມັນດີ ເລີ່ມຈະດີຫັ້ນນະ. ເທື່ອຄັນແລ້ວຂ້ອຍບໍ່ຮູ້ເຮັດຫຍັງເລີຍ. ໄປເບິ່ງໝໍ້ໆດູ ເບິ່ງໝໍ້ໜໍ່ໄມ້ດູ. ຄືວ່າ ຕົ້ມໄກ່ແລ້ວນີ້ນະ ເຮົາຊິກິນຂາໄກ່ແລ້ວນີ້. ຄື ປະມານຈັກຊົ່ວໂມງເນາະ ມັນຈຶ່ງເປື່ອຍ. ບໍ່ຮູ້. ເຜືອກພີ່ນ້ອງເນາະ ໜໍ່ໄມ້ມາແກງກິນກັບເຂົ້າ ຕາແຊບຢູ່ເນາະ. ຈັກໜ້ອຍກໍຊິມາຊີມເບິ່ງ ໄປຢາມພໍ່ແມ່ນ້ອງໄມ້ກ່ອນ. ແມ່ນ້ອງໄມ້ກໍທ້ອງເນາະ. ຂ້ອຍວ່າເປັນຫຍັງບໍ່ໄດ້ເກີດ ລາວວ່າບໍ່ຮູ້. ລຸ້ນລາວລະ ທຸກໆຄົນລະ ກໍແມ່ນປະມານ 10 ເດືອນປາຍ. ຂ້ອຍວ່າ ປ້າ ເຂົາ 9 ເດືອນນີ້ວ່າ ລາວວ່າ ຂ້ອຍນີ້ 10 ເດືອນປາຍ ຂ້ອຍ ປ້າໂທ້. ຕອນນີ້ອັນນ້ອງປາຍເຈັງນີ້ຖືພາແລ້ວຕິ? ຖືພາ. ທ້ອງໃຫຍ່ແລ້ວ? ທ້ອງກໍໃຫຍ່ແລ້ວ. ເອົາ ໄວຂະໜາດນັ້ນ ບັດອ້າຍກັບເອລີຊິເຖົ້າແລ້ວນີ້ ບໍ່ຢາກເອົາ ມັນຢ້ານມັນບໍ່ມີເວລາໄປຫາເງິນນະ. ຖ້າບໍ່ມີລຸ້ນແລ້ວ ພໍ່ແມ່ລາວບໍ່ໃຫ້ເອົາກັນ ໃຫ້ຮຽນກ່ອນ. ຕອນລາວມາຮອດແລ້ວ ແມ່ລາວໄຫ້ ແລ້ວລາວກໍຫົວ. ນະ ແມ່ໄຫ້. ແມ່ໄຫ້ ແມ່ໄຫ້ ເສຍດາຍເນາະ. ແມ່ໄຫ້ເສຍໃຈວ່າເປັນຫຍັງໄປເອົາຜົວບໍ່ບອກແມ່ແດ່ ວ່າເອົາຜົວເນາະ ແລ້ວແມ່ເສຍໃຈແຮງ ແມ່ໄຫ້ ແລ້ວລາວບໍ່ໄຫ້ ລາວຫົວ. ໂອ້ ເປັນອັນນັ້ນເນາະ. ລາວຫົວວ່າ ຂ້ອຍວ່າ ເປັນຫຍັງເຈົ້າບໍ່ເວົ້າໃຫ້ແມ່ວ່າບໍ່ຕ້ອງເສຍໃຈ? ລາວວ່າ ໂອ້ຍ ບໍ່ເວົ້າ. ດຽວລາວບໍ່ຮູ້ວ່າ ດຽວນີ້ລາວບໍ່ຮູ້ເສຍໃຈ ໄປເອົາແລ້ວ ຜົວບໍ່ຮັກລາວຕ້ອງເສຍໃຈນີ້. ແລ້ວເຂົ້າຍັງຫຼາຍບໍ່ນ້ອງໃໝ່? ເຂົ້າອັນອ້າຍເອົາໃຫ້ນະ? ບໍ່ແມ່ນ ອ້າຍຢູ່ຫຼວງພະບາງຝາກເງິນມາຊື້. ລາວ ເຂົາກໍມີຢູ່ມີກິນຢູ່ຕິ? ລາວຢູ່ຜາປູນເດ້. ຜາປູນ. ຢູ່ບ້ານຜາປູນໄຊຍະນະ? ບໍ່ແມ່ນຢູ່ບ້ານຜາປູນ. ຫຼວງພະບາງ. ຫຼວງພະບາງ. ອໍ ຕູເຂົ້າໄປເຮັດເງິນ ເຮັດຂັນຫັ້ນນະ. ອໍ ອ້າຍກໍເຄີຍ ຢູ່ ບ່ອນໄປຫາເງິນບໍ່ ຫຼືຈັ່ງໃດ? ຢູ່ບ່ອນພຸ້ນເດ້ ໄປເອົາເມຍຢູ່ພຸ້ນ. ຢູ່ຮ້ານຂາຍຄຳບໍ່? ບໍ່ແມ່ນ ລາວ ບ່ອນໄປຫາ ບ່ອນໄປຂຸດຄຳ ຂຸດນັ້ນຫວາ? ອໍ ເຫັນຢູ່. ລາວໄປຢູ່ນຳແມ່ເຖົ້າ. ອໍ ແລ້ວລາວໄປເອົາເມຍ ຂຸດຄຳກໍໄດ້ຢູ່ບໍ່? ບາງເທື່ອກໍໄດ້ ແຕ່ວ່າລາວມີລູກນ້ອຍສາມຄົນ ລູກຊາຍກົບ ແລ້ວອ້າຍບໍ່ສູ່ປະມານເດືອນໜຶ່ງ ປະມານປີໜຶ່ງແລ້ວ. ແລ້ວລາວໄປຢູ່ພຸ້ນແລ້ວ. ມື້ວານນີ້ແມ່ກໍໂທຫາວ່າມາບໍ່ ມາຢາມພໍ່ບໍ່ ພໍ່ຍ່ຽວບໍ່ໄດ້ແລ້ວດຽວນີ້. ຮະ ພໍ່ນ້ອງນະ? ພໍ່ຍ່ຽວບໍ່ໄດ້. ລາວວ່າເຈັບຫຍັງກໍ ແມ່ກໍບອກວ່າຍ່ຽວບໍ່ໄດ້. ອໍ ມັນມີບັນຫາຢູ່ອັນທາງເດີນປັດສະວະຕິ? ບໍ່ຮູ້ເທື່ອ. ອັນຕະລາຍເດ້ນີ້. ໂອ້ ບໍ່ໄດ້ພາແມ່ ໂອ້ຍ ພໍ່ໄປໂຮງໝໍນະ. ບໍ່ໂທຫາອ້າຍຢູ່ຫຼວງພະບາງວ່າເບິ່ງ? ໂທຫາອ້າຍ ອ້າຍກໍສົ່ງເງິນໄປຊື້ຢາພື້ນເມືອງຢູ່ ຕອນເຂົາຢູ່ໃນເຟສນະ. ແລ້ວ ຄືບໍ່ພາພໍ່ໄປກວດກ່ອນ? ອ້າຍກໍບໍ່ມີເງິນແລ້ວເດ້. ໄປຄລີນິກກໍໄດ້. ບໍ່ຮູ້. ອ້າຍບໍ່ມີເງິນບໍ່? ບໍ່ມີເງິນແລ້ວ ດຽວນີ້ເນາະ ກໍບໍ່ມີ ຜູ້ໃດກໍບໍ່ມີເງິນແລ້ວ ບໍ່ໄດ້ພາໄປ. ເນາະ. ແມ່ກໍຕົ້ມຢາ ຢາຢູ່ນີ້ ຕຶກໆເນາະ ແຮ່ງວ່າພໍ່ຢູ່ຕິດຕຽງຕະຫຼອດເນາະ ບໍ່ໄດ້ຍ່າງໄປຍ່າງມາ. ແຕ່ວ່າບໍ່ໄດ້ ຍ່ຽວບໍ່ໄດ້ປະມານ 1 ອາທິດແລ້ວ. ອີຫຍັງເກາະ? ຍ່ຽວບໍ່ອອກ? ຍ່ຽວບໍ່ອອກ. ແລ້ວຢູ່ໄດ້ຈັ່ງໃດຊັ້ນນະ? ເຮີ້ຍ ບໍ່ຮູ້ ພໍ່ກໍນອນບໍ່ໄດ້ ເຮົາກໍເຝົ້າມື້ຄືນ ມື້ຄືນຕະຫຼອດ. ຍ່ຽວບໍ່ອອກຈັກໜ້ອຍແລ້ວຫວາ? ອອກໜ້ອຍ. ກິນນ້ຳຫຼາຍແລ້ວ ຕົ້ມຢາຫຼາຍໆໃຫ້ກິນແລ້ວ ປະມານ 5 ລິດ 4 ລິດແລ້ວ ລາວກໍຍ່ຽວໄດ້ໜ້ອຍໜຶ່ງ. ໜ້ອຍໜຶ່ງ. ອໍ ອັນຕະລາຍເດ້. ຖ້າຢືມຄົນອື່ນນີ້ ເຂົາບໍ່ໃຫ້ບໍ່? ມັນຢືມເງິນເຂົາ. ບໍ່ຮູ້ເທື່ອ ເຮົາແມ່ນຜູ້ຍິນ ແລ້ວເຮົາໄປຢືມ ແລ້ວບາງເທື່ອເຂົາບໍ່ຢາກໃຫ້ເນາະ 2-3 ລ້ານອີ່ຫຍັງຕ່າງໆ. ແລ້ວເຂົາຕ້ອງໃຫ້ຜູ້ຊາຍໄປຢືມ ແລ້ວຂ້ອຍກໍ ມື້ວານນີ້ຂ້ອຍກໍບອກໃຫ້ອ້າຍກົບວ່າ ພໍ່ຍ່ຽວບໍ່ໄດ້ໜຶ່ງອາທິດ ລາວເປັນຫຍັງບໍ່ມາຢ້ານ ລາວວ່າ ມື້ດຽວ ມື້ດຽວ ລາວບໍ່ມາເລີຍ. ອໍ ຂ້ອຍວ່າບໍ່ຢ້ານວ່າຕອນພໍ່ບໍ່ດີແລ້ວເຈົ້າມາຢ້ານ ແລ້ວເຂົາ ພີ່ນ້ອງເຂົາກໍວ່າ ເປັນຫຍັງເຈົ້າເປັນລູກຊາຍກົບ ແລ້ວເຈົ້າບໍ່ມາຢ້ານ ລາວວ່າ ຂ້ອຍຮູ້ແລ້ວນະ ມື້ໜຶ່ງກ່ອນ ມື້ໜຶ່ງກ່ອນ ແຕ່ວ່າລາວບໍ່ມາ ໂທຫາລາວ ລາວກໍວ່າ ມື້ໜຶ່ງກ່ອນ ມື້ໜຶ່ງກ່ອນ ແຕ່ວ່າບໍ່ມາເລີຍ. ໄດ້ໜຶ່ງອາທິດແລ້ວ ພໍ່ຍັງບໍ່ໄດ້. ໄດ້ໜຶ່ງອາທິດແລ້ວ ມື້ວານນີ້ ແລ້ວແມ່ນາລີກັບແມ່ມີນາກັບຂ້ອຍກັບແມ່ເຝົ້າປະມານຮອດ 1 ໂມງຫັ້ນແຫຼະ ແລ້ວແມ່ມີນາໄປເຮັດວຽກ ໄປຈ້າງເດັກມັດຖົ່ວແລ້ວ ແລ້ວຂ້ອຍກໍເລີຍໄປນອນ. ໄປຢາມເບິ່ງພໍ່ນ້ອງໃໝ່ເບິ່ງດູ. ເອົ້າ ລາວກໍຢູ່ປົກກະຕິບໍ່ ຄືອ້າຍເຫັນມື້ນັ້ນບໍ່? ຢູ່ ບໍ່ປົກກະຕິແລ້ວ ດຽວນີ້ ເປັນແນວໃດ? ມືກໍເປັນຊັ້ນນັ້ນ. ຈ່ອຍລົງຫຼືຈັ່ງໃດ? ເອີ ຈ່ອຍລົງແລ້ວ. ລາວກໍຈ່ອຍລົງ ຈັ່ງໃດເນາະ ເນຍ ກໍລາວໃຊ້ອີ່ຫຍັງ? ອ້າຍນຶກກໍມີແຕ່ຖ່າຍໃຫ້ FC ເບິ່ງຊື່ໆເນາະ. ນີ້ລາວ ເນຍ ໂຕນີ້ແຂງໝົດແລ້ວ ໂຕນີ້ ຕີນ ຍ່ຽວບໍ່ໄດ້ບໍ່? ຍ່ຽວບໍ່ໄດ້. ໄດ້ໜຶ່ງອາທິດແລ້ວ. ຍ່ຽວບໍ່ໄດ້ອາທິດໜຶ່ງ ມາແລ້ວ. ອ້າວ ແລ້ວດຽວນີ້ຕີນກໍເປັນຊັ້ນນີ້. ເມື່ອເຊົ້ານີ້ມັນ ແຂງພີ່ນ້ອງເນາະ ກໍແຂງແລ້ວນະ ແຕ່ມາມື້ແລງຫັ້ນລະມັນ ທົບໄດ້ບໍ່ນີ້ນະ? ທົບໄດ້ບໍ່? ທົບນີ້ໄດ້. ໂອ້ ແມ່ນຕິດຕຽງເນາະ ເຮັດໄດ້ບໍ່? ເອີ ກໍເຮັດໄດ້ ເຮົາກໍນວດຕະຫຼອດ. ທໍລະມານເນາະ. ເຮົານວດຕະຫຼອດ. ເຄີຍຍ່າງ. ໂອ້ໂຫ ເຮັດໜັງເລີຍເນາະ. ເຂົາກໍໃຊ້ເຈຕອຈະເອົາລະເນາະ ກູຈະຕອບ. ມັນໄດ້ຈັ່ງໃດວະ ອາທິດໜຶ່ງບໍ່ຍ່ຽວແລ້ວ ບໍ່ໄດ້ຖ່າຍເບົາ ອາທິດໜຶ່ງແລ້ວ ມັນຍ່ຽວໄດ້ແຕ່ມື້ໜຶ່ງ ແລ້ວໄດ້ແຕ່ເທື່ອໜຶ່ງ. ຍ່ຽວໄດ້ໜ້ອຍໜຶ່ງ ໜ້ອຍໜຶ່ງ ອັນບໍ່ໄດ້ໄດ້. ເຮົາເອົານັ້ນໃຫ້ຫຼາຍໆກິນແລ້ວ ເຮົາກິນຫຼາຍແລ້ວ ເຮົາກໍຍ່ຽວໄດ້. ເຈັບບໍ່? ເຈັບ ເຈັບ ເຈັບອັນນີ້ບໍ່? ເຈັບຂາບໍ່? ເຈັບ ນອນບໍ່ຫຼັບ ເຮົາໄດ້ບິດສະເໝີ ເມື່ອຄືນບໍ່ໄດ້ນອນ. ເອີ ເຈັບນີ້ເນາະ. ເຈັບ ເຈັບຕັ້ງໂຕນີ້ມາຮອດນີ້ ທ້ອງເບືອງ ເຮົາບໍ່ໄດ້ນອນ ທໍລະມານເນາະ. ເນຍ ໝໍເຕົາເນາະ. ເຂົາມາ ເຂົາເບິ່ງ ເຂົາວ່າເປັນຍ້ອນເປັນແຕ່ໝາກຂະຫຼັງລາວ. ໝາກຂະຫຼັງ. ໝາກຂະຫຼັງເຮັດວຽກບໍ່ໄດ້ ລາວເລີຍເປັນຊີ້. ແຕ່ກີ້ລາວເຮັດຫຍັງຊີ້ນະ? ແຕ່ກີ້ພໍ່ອະ ເຮັດວຽກຫຍັງ? ພໍ່ກໍເຮັດໄຮ່ ເຮັດໄຮ່ ກໍຍົກໜັກບໍ່? ແຕ່ກີ້ລາວເປັນທະຫານ. ທະຫານ. ລາວເປັນທະຫານ ທ້ອງບົວ ທ້ອງເກົ້າ ຢູ່ອັນສູງຫັ້ນ. ລາວບໍ່ໄດ້ຢູ່ ບໍ່ໄດ້ເຊົາ ລາວໄດ້ອັນຂຶ້ນໄປແນວໜ້າຫັ້ນແຫຼະ ໄປເປັນທະຫານ ເປັນທະຫານນີ້ ເຊົາທະຫານ ເປັນທະຫານນີ້ ມາແລ້ວມັນຫົວເຈັນ ມັນກໍຈະໄປເປັນທະຫານຂອງລູກອີກ. ລາວວ່າລາວໄປເປັນທະຫານຫັ້ນ ລາວໄດ້ເບັດ ປືນ ເຮົາຍ້າຍມາຢູ່ ເປັນຄົນນີ້ ຂອງລູກເປັນທີ່ ຂອງລູກເປັນທີ່ນີ້ ອັນທີ່ນີ້ ເຈົ້າຢາກເປືອ ຕີນແຂງເນາະ ແຂງໝົດເນາະ ຊີ້ນ. ເອີ ຂອງເຮົາກໍຍັງອ່ອນຢູ່. ເອົາບໍ່ຊື່ຊິ ຂອງເຮົາອ່ອນຢູ່. ແມ່ນ. ຂອງລາວ ລາວແຂງ ຂອງລາວກໍເຄີ ນັ່ງນີ້ກໍແບບເຄັ່ງຢູ່ພີ່ນ້ອງເນາະ ເຄັ່ງ. ນ້ອງໃໝ່ກໍໝົດຫົນທາງແລ້ວພີ່ນ້ອງເນາະ. ໝົດຫົນທາງແຫຼະ ເຂົາວ່າໃຫ້ພາໄປໂຮງໝໍ ລາວບໍ່ມີເລືອດ ລາວໃຫ້ເອົາເລືອດໃຫ້ ແຕ່ວ່າຂ້ອຍກໍວ່າ ຖ້າມີເງິນລາວໄປ ລາວຂ້ອຍກໍເອົາເລືອດຂ້ອຍເອົາໃຫ້ພໍ່ກໍໄດ້. ບໍ່ດີ ນີ້ມັນເອົາ ເອົາ ບໍ່ເປັນຫຍັງ ນັ່ງ ນັ່ງ ບໍ່ ຄໍຮ້ອນ. ເອີ ເອົາຂອງລຸງຈັ່ງດີນະ. ຖ້າ FC ເພິ່ນເບິ່ງເນາະ ຜູ້ໃດຢາກ ຊ່ວຍເຫຼືອ ມີນ້ຳຈິດນ້ຳໃຈພີ່ນ້ອງເນາະ ຢາກທຳບຸນ ຢາກເຮັດບຸນເນາະ. ພໍ່ນ້ອງໃໝ່ນີ້ບໍ່ໄດ້ຖ່າຍເບົາໄດ້ໜຶ່ງອາທິດກວ່າແລ້ວວ່າຊັ້ນເນາະ. ໂຕ ຢູ່ໄດ້ຈັ່ງໃດ ລາວກໍໄຫ້ວ່າ ດຽວນີ້ມັນ ເຮົາຊິບໍ່ດີແລ້ວ ເຮົາຊິຕາຍໄປແລ້ວ ວ່າຊັ້ນ ລາວ ເຮົາກໍບໍ່ໄວ້ໃຈ. ຕາຍ ຕາຍແລ້ວ ແມ່ນກູບໍ່ຕາຍ ໂອ້ ປານນີ້ ໂອ້ ຍັງຕາຍ ຕາຍບໍ່ໄດ້. ວ່າດຽວນີ້ມັນຍາກ ມັນຕາຍໄວ ໄປກ່ອນແຫຼະ ຊອກຢາມາບັນເທົາໄວ້ກ່ອນ. ອ້າຍກໍມັນມີແຕ່ເປັນຜູ້ ເປັນຄົນກາງມາຖ່າຍຄລິບໃຫ້ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນເບິ່ງຊື່ໆດອກ. ອ້າຍກໍບໍ່ມີ ໂອເຄ ໃຫ້ລາວນອນພັກຜ່ອນ. ເຈັບແອວເດ້ ຍັງເຈັບເດ້. ເຈັບ ລາວນອນພັກຜ່ອນເລີຍ ລາວນອນເລີຍ ປືພັກຜ່ອນເລີຍ. ນີ້ ອີປື ອີປືລະ ຍັງນັ້ນເດ້ ລາວກົງຍັງເຈັບເດ້. ຫາລູກນີ້ກໍນອນມື້ນີ້ແລ້ວ. ກໍນອນກໍລຸກ ໃຫ້ລາວນອນພັກຜ່ອນຊະ. ລູກໄປຕ້ອງ ລູກລະໄປຕ້ອງ ລູກໄປຕ້ອງ ໃນກໍຊິເຂົ້າກໍຕາຊິຈະທູດເຕົາ ແມ່ຕ້ອງມາ. ນີ້ທໍລະມານເນາະ. ນີ້ ອີນີ້ວັນນີ້ຈັບ ໄດ້ຫຼາຍປີແລ້ວເນາະ. ກໍເຕີລໍເຈ ໄດ້ ທີ່ເຈັບກະເພາະເນາະ. ເຈັບກະເພາະເດ້ ເຈັບ ເຈັບມາຫຼາຍພະຍາດເນາະ. ນີ້ເຈັບປາເກັບໄປເນາະເຕ້ຍ. ໃຫ້ພໍ່ນອນພັກຜ່ອນກັນຊະ. ເອົາ ບໍ່ກິນເຂົ້າບໍ່ ແມ່ເດ້? ແມ່ກິນ. ນັ້ນແຫຼະ ອົດທົນກ່ອນແຫຼະ ຫາຢາ. ບັດນີ້ກໍ ນີ້ນ້ອງຈອຍກໍຢູ່ ໃຫ້ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເບິ່ງເນາະ. ນ້ອງໃໝ່ກໍຮຽກວ່າເຈັບແຂນຄືກັນເນາະ ຫາເງິນບໍ່ໄດ້ເນາະ ໄປຫາເງິນຢູ່ໄກບໍ່ໄດ້. ຄັນບໍ່ເຈັບແຂນນີ້ໄປຫາເງິນຢູ່ໄທກໍໄດ້ຢູ່ ໄດ້ເງິນມາກວ່າພໍ່ເນາະ. ແມ່ນລະ. ນີ້ມາຈິເຈົ້ານີ້ ແຕ່ອີ່ຕົນແຮງ ສົງສານແຮງ ເຈັບມາຫຼາຍປີແລ້ວເນາະ. ຈັກປີແລ້ວພໍ່ເຈັບມັນ? ເຈັບໄດ້ປະມານ 5 ປີ 6 ປີແລ້ວຕິ 6 ປີແລ້ວ. ໂອ້ ເຈັບກະເພາະມາດົນ ຕອນນີ້ກໍຍັງ ແຕ່ຄັນອີ່ເຈັບລາວບໍ່ ລາວກໍເຮັດວຽກໄດ້ ແຕ່ດຽວນີ້ລາວເຮັດບໍ່ໄດ້ແລ້ວ. ລາວເຮົາພາໄປໂຮງໝໍ ລາວໄປໃສ່ເລືອດເດ້ ໄປ ລາວເຂົາວ່າລາວກໍເຈັບໝາກໄຂ່ຫຼັງ. ເຈັບໝາກໄຂ່ຫຼັງເດ້. ເອົາຂະໜົມໃຫ້ຊູໄດ້ໄໝ? ເອົາຂະໜົມນະ ເອົາຊູ ເອົາ ຂອບໃຈ. ເອົາ ຂອບໃຈ ເອົາ ຂອບໃຈ. ກິນຂະໜົມກັບເຂົ້າບໍ່? ຮະ ມາເອົາອີກມາ ມັນໄຕເຈຍແລ້ວກໍນະ ຊູ ເອົາມາເອົາອີກ ຍັງຢູ່ ແຈກໃຫ້ເດັກນ້ອຍ ເມື່ອກີ້ກໍເອົາໃຫ້ລະ ກິນໝົດລະ ຊູ ເອົາ ຂອບໃຈ ເອີ ດີໃຈ ຂະໜົມດີໃຈທີ່ຂະໜົມກັບເຂົ້າເນາະ. ນັ້ນແຫຼະ ນ້ອງໃໝ່ເບິ່ງພໍ່ເດີ. ໂດຍ ອ້າຍຖ່າຍໃຫ້ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນເບິ່ງ ຖ້າຜູ້ໃດຢາກຊ່ວຍເຫຼືອ ກໍທັກຫາບ່າວນຶກໄດ້ ມາຊ່ວຍດ້ວຍຕົນເອງກໍໄດ້ເນາະ. ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ລາວເໜືອ ພີ່ນ້ອງເນາະ. ແຕ່ອີ່ຕົນແຮງພໍ່ນ້ອງໃໝ່ ນ້ອງໃໝ່ກໍສົງສານ ເຮົາກໍຍັງສົງສານນ້ອງໃໝ່ ເຈັບແຂນຢູ່ນີ້ເນາະ. ດຽວອ້າຍໄປເບິ່ງພໍ່ນ້ອງໃໝ່ກ່ອນເດີ. ໂດຍ ພໍ່ແມ່ນ້ອງໃໝ່ກ່ອນ FC ເພິ່ນໃຫ້ໄປຢາມເບິ່ງວ່າຊັ້ນເນາະ. ໂດຍ ໂອເຄ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງ ຂໍໃຫ້ລ່ຳລວຍເງິນທອງເບິດສູ່ຜູ້ສູ່ຄົນ. ເອົາ ສຳລັບຄລິບນີ້ກໍອຳລາພາຈາກພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນ. ສະບາຍດີນ້ອງໃໝ່ ບາຍບາຍ. ສະບາຍດີ ບາຍບາຍ.